ເດ້ເຫັນບໍ່ນົກນະພີ່ນ້ອງ? ນົກ ບ້ານເຮົາເອີ້ນນົກ ນົກໄກ່ນາບໍ່ ບ້ານເຮົາເອີ້ນນະ. ທາງໄທເພິ່ນຊິເອີ້ນນົກກວັກບໍ່? ບ້ານເຮົາເອີ້ນນົກໄກ່ນາ ບ້ານເຮົາ. ຫຼາຍເດ້ພີ່ນ້ອງເອີຍ ເຕັມຢູ່ເປັນເບີມ ຢູ່ໜອງນີ້ ແຕ່ວ່ານ້ຳຫຼາຍ. ມື້ໜ້າຊິຊອກວິທີມາເອົາ. ເຊາະເຮັດແນວເຊີມາເອົາພີ່ນ້ອງເອີຍ. ເອົາ ທັກທາຍສະບາຍດີຍາມຄ່ຳໆ ພີ່ນ້ອງ ຕອນຄ່ຳມື້ນີ້ ມາເລາະເບິ່ງໝາຍຊຽນເຊີ ແຫ້ວນົກພີ່ນ້ອງ ແຫ້ວນົກກວັກ. ມີພາມາເລາະຄ່ຳໆ ແລ້ວໄຮ່ແລ້ວນາແລ້ວພີ່ນ້ອງເອີຍ ມາຫາເລາະເຊີແຫ້ວນົກພີ່ນ້ອງ ມາເລາະເບິ່ງໝາຍກ່ອນ ຖືວ່າຄັກຢູ່ເດ້ໝາຍ ດຽວຊິພາເລາະເບິ່ງພີ່ນ້ອງ. ໂອ້ ໄດ້ເລິກແນ່ນີ້ໄດ໋. ມາແລ້ວເຮົາຊິມາເຊີແຫ້ວພີ່ນ້ອງ. ໂອ້ ເປັນທາງຄັກ ຄືເປັນຮ່ອງນ້ຳຄັກຢູ່. ນີ້ມາເລາະເບິ່ງກ່ອນພີ່ນ້ອງເອີຍ. ຂີ້ຕົມຈະຫຼາຍແນ່ພີ່ນ້ອງ ຂີ້ຕົມຈະເລິກ ຖືວ່າໂອເຄຢູ່ພີ່ນ້ອງ. ຄັກຢູ່ ຄັກຢູ່ນີ້ກະນີ້ນີ້ ນົກມັນຊິມັກລົງມາຫາກິນຢູ່ ເບິ່ງນີ້ ເປັນທາງຢູ່ພີ່ນ້ອງ ທາງເປັນຮ່ອງນ້ຳນ້ອຍໆຢູ່. ດຽວມາເລາະເບິ່ງກ່ອນພີ່ນ້ອງ ມື້ນີ້ ມື້ໜ້າແລ້ວເຮົາຊິ ອັນນັ້ນ ຊິມາເຊີ ຊິເອົາແຫ້ວມາເຊີພີ່ນ້ອງ. ມີຄິດວ່າອັນ ມັນຊິມີໝາຍງາມປານນີ້ພີ່ນ້ອງ. ໂອ້ ໄດ້ເລິກແນ່ນີ້ໄດ໋ ຄັກໆໆ ພີ່ນ້ອງເອີຍ. ດຽວມື້ໜ້າເດີ ມື້ໜ້າ ດຽວຊິມາຖ່າຍໃຫ້ເບິ່ງພີ່ນ້ອງ. ໂອ້ ຄັກອີ່ຫຼີພີ່ນ້ອງ. ບັນຍາກາດຍາມຄ່ຳໆ ພີ່ນ້ອງເອີຍ ແລ້ວໄຮ່ແລ້ວນາລະ ແລ້ວໄຮ່ແລ້ວນາ ປັ່ນເຂົ້າຮືນເລົາໝົດແລ້ວພີ່ນ້ອງເອີຍ. ມາຫາເລາະເຊີແຫ້ວນົກບາດນີ້ ເຊີແຫ້ວນົກແຫ້ວໜູໄດ້ບາດນີ້ໄດ໋ພີ່ນ້ອງເອີຍ. ໂອ້ ຄັກຫຼາຍໝາຍນີ້. ມັນຈະຄືບ້ານແນ່ໝາຍນີ້ພີ່ນ້ອງເອີຍ ແຕ່ວ່າຖືວ່າໂອເຄຢູ່ ໄດ້ເລິກຢູ່. ເຮົາຊິປິດຄລິບໄວ້ສ່ຳນີ້ພີ່ນ້ອງ. ຝາກກົດໄລ ກົດແຊ ກົດຕິດຕາມເດີພີ່ນ້ອງເດີ. ມື້ໜ້າເຮົາຊິພາມາຈວດພີ່ນ້ອງ ພາມາເຊີແຫ້ວ ແລ້ວລຸ້ນນຳກັນເບິ່ງວ່າຊິໝານບໍ່. ໝາຍງາມອີ່ຫຼີໝາຍນີ້ ໂອ້ ຄັກໆ ເບິ່ງຂະໜາດ. ໂອເຄ ບາຍບາຍພີ່ນ້ອງ.